ດີຈ້າພີ່ນ້ອງ ສາວນີ້ກໍເລາະອີກ ສາຍເລາະ ສາຍເລາະພີ່ນ້ອງ ສາຍເລາະ ນ້ອງດາວກໍສາຍເລາະ ນ້ອງດາວກໍສາຍເລາະ ພາກັນສາຍເລາະອີກແລ້ວພີ່ນ້ອງເອີຍ. ມື້ນີ້ເຂົ້າຮ້ານໂທລະສັບ ບໍ່ແມ່ນເຂົ້າມາຊື້ໃດ໋ ເຂົ້າມາສ້ອມ ຂອງນ້ອງດາວນະ ມາແຕ່ໄທ ໂທລະສັບຫຼິ້ນບໍ່ໄດ້ບາດນີ້. ສະບາຍດີປ້າລຸງກ່ອນ ສະບາຍດີປ້າລຸງ. ໂທລະສັບມີບັນຫາ ສາກແບັດບໍ່ໄດ້ ໂທລະສັບສາກແບັດບໍ່ໄດ້ຂອງນ້ອງດາວນະ ມັນຊິເຕືອນ ມັນເວົ້າ ມັນເຕືອນແນວໃດເກາະ ມັນວ່າມັນມີຄວາມຊື້ນ ຫຼືວ່າ ສະແດງວ່ານ້ຳເຂົ້າເນາະ ບ່ອນສາກ ປ່ຽນກົ້ນໝ່ອງສາກ ເພາະວ່າລາວເວົ້າວ່າ ລົງຄລິບໄວ້ສອງຄລິບພີ່ນ້ອງ ວານນີ້ນະ ບໍ່ໄດ້ຕອບເມັ້ນເລີຍ. ມັນເປັນຈີເມວຂອງໃຜ? ໂອ້ ມາເຮັດໃນຮ້ານລາວ ຫາກຕັ້ງຢູທູບບໍ່ໄດ້ບໍ່? ຈີເມວເຈົ້າລະວະ ເຈົ້າບໍ່ເຮັດໃຫ້ນະ? ເອົາ ກໍລາວນີ້ແຫຼະເຮັດໃຫ້. ມຶງມາຫຼອກກ່ອນ. ໂຕນີ້ໃຫ້ຈີເມວໂຕນີ້ມັນເດ້ງໄປດົນແລ້ວນີ້ ເອົາປິດໃສ່. ໃຫ້ໄປໃຫ້ເປີດ ໃຫ້ໄປໃຫ້ລາວເປີດໃຫ້ເບິ່ງ. ເອົ້າ ກໍຈະເປີດໄດ້ ຈັກມັນເປັນຫຍັງອີກແຫຼະ. ມາເຮັດຢູທູບ. ເມື່ອກີ້ນີ້ກໍໄປຫາຮ້ານເສີມສວຍ ແຕ່ງໜ້າໃຫ້ເຈົ້າສາວພີ່ນ້ອງ ຫາຮ້ານເສີມສວຍ ເຂົ້າຮ້ານເສີມສວຍ ຕຽມແຕ່ງໜ້າໃຫ້ເຈົ້າບ່າວເຈົ້າສາວ ຄຸນແມ່ເຈົ້າສາວ ເພື່ອນພີ່ເຈົ້າສາວ ກໍມັດຈຳເຂົາເຈົ້າໄປ 1,100 ພີ່ນ້ອງ. ເຮົາຫາເອົາໂຕຖືກ ຄ່າແຕ່ງໜ້າຊື່ໆນັ້ນ ແຕ່ງໜ້າໃຫ້ເຈົ້າສາວຊື່ໆນະ ມີ 5,000 ບາດ. ແຕ່ລະຮ້ານຊິບໍ່ຄືກັນ ລະມາເຈີຮ້ານນີ້ ມາເຈີຮ້ານນີ້ນະ 2,000 ບາດພີ່ນ້ອງ ແຕ່ຕ້ອງມາເອົາລາວ ຢູ່ບ້ານພູມ ຮ້ານນີ້ນະຢູ່ບ້ານພູມ. ສາວສຸກນີ້ກະ ຕອນນີ້ກະນັ່ງ ແຕ່ເຮົາຊິມາເອົາລາວ ມື້ແຕ່ງ ມື້ແຕ່ງໜ້າວັນທີ 20 ນີ້ ເຮົາຊິມາເອົາລາວ ລາວກະຖືກຢູ່ 2,000 ພີ່ນ້ອງ ເຮົາກໍມັດຈຳໄປ 1,100. ບາດນີ້ເຮົາກໍຊິໄປເຮັດກາດບັດເຊີນງານແຕ່ງພີ່ນ້ອງ. ບາດນີ້ເຮົາຈະໄປກາດບັດເຊີນ ກາດບັດເຊີນງານແຕ່ງ ເຮົາຊິໄປເຮັດຢູ່ໃສ ບ້ານພູມບໍ່? ດຽວເບິ່ງກ່ອນ ຊິໄປບ້ານໃດ. ແລະນ້ອງໄຜ່ກໍມາແລ້ວ ເມື່ອວານນີ້ນ້ອງໄຜ່ເງິນມາແລ້ວ. ໄຜ່ ເລືອກຫຍັງອີກ? ຂອງໃຜ? ໂພນພຸ້ນ. ສາວໄຜ່ນະມາແລ້ວພີ່ນ້ອງ ສາວໄຜ່ນະເຄີຍເຍີະມາແລ້ວເມື່ອວານນີ້. ແມ່ເຈົ້າມີແນວນ້ອຍໆໃສ່ແມມແມ່ນບໍ່? ໃສ່ຊິມ ກໍມີນຳສາວໄຜ່ນະ. ດຽວຈັ່ງເຂົ້າໄວ້. ຂອງໃຜແຫຼະນັ້ນນະ? ຊິມໂຕສາວໄຜ່ອັນນັ້ນ. ອັນນີ້ບໍ່ໄດ້ໃຫ້ລາວຕັ້ງເຟສບຸກໃຫ້ເລີຍບໍ່? ມີຢູ່ໃນ ມັນອອກຈາກແມນເຊັນເຈີ ເຟສບຸກ. ໃຫ້ລາວກູ້ຄືນເບິ່ງໃຫ້ແດ່. ຮູບເພຈໃຜກໍມີ ລາວເວົ້າຢູ່ນີ້ ເຟສບຸກແຕ່ກີ້ນະ ພໍໄດ້ໂທຫາ. ປ່ຽນຊື່ເປັນເພຈໄທ. ພໍໄດ້ໂທຫາເພິ່ນ ຍາມພໍ່ແມ່ບໍ່ຢູ່. ຢູ່ນີ້ພາກັນມາເສຍເງິນອີກແລ້ວພີ່ນ້ອງເອີຍ ມີແຕ່ເສຍເງິນແຕ່ລະມື້. ເອົ້າ ໝໍນີ້ກໍມີບັນຫາໂທລະສັບນ້ອງດາວ. ມັນຈຳເປັນຢູ່ບໍ່ລູກ? ມັນຂາດຊະບໍ່? ຖ້າມັນບໍ່ຈຳເປັນກໍຢ່າປ່ຽນຫົວມັນນະ ເງິນຊິເບິດປາດອງ. ຊື້ນັ້ນຊື້ນີ້ໄວ້ໃຊ້ງານດອງ. ເອົາແຫຼະ ທະນາຄານກ່ອນ. ລາວອັນ ລາວໄລ່ອັນຈັກຄົນເນາະ ຢູ່ນີ້ເດີ. ຮະ? ອັນນັ້ນ ມະນາວຖ້າເອົາໂທລະສັບເດີ 2,000 ຄ່າແຕ່ງໜ້ານະ ບັດນີ້ແຕ່ງເຈົ້າພາບ ລາວແຕ່ງຈັກຄົນ? ລາວວ່າຄັນມາເອົານະ ຄັນມາເອົາເອງນີ້ເອງຊິແຕ່ງໃຫ້ລາວ. ງານສະດຳມື້ອື່ນ ເຮົາຢາກແຕ່ງຢູ່ ເຮົາຊິໄດ້ເສຍເງິນບໍ່ຈັກແຫຼະ. ເສຍກໍ 300 ພຸ້ນ 300 ພຸ້ນ 300 ພຸ້ນເດີ ແຕ່ລະຄົນນະ. ໂອ້ ແຕ່ງເອົາເອງກໍໄດ້ນະ ຄັນ 300 ນະ. ໜ້າເຮົາຊຸມເຮົານີ້ແຫຼະ ງານດອງງານແຕ່ງຫັ້ນແຫຼ້ວ ບໍ່ໄດ້ໄປວ່າຊິໄປເສຍຫົວ. ໂອ້ ແປ້ງຫຼາຍໆ. ມາສະບາຍດີປ້າລຸງກ່ອນໄດ້ໄວ. ເຈົ້າບ່າວກັບເຈົ້າສາວນະ. ເອົາເຈັດຈັ່ງໃດຊິ ເອົາ ໃຫ້ ສະຕິກແດງ ມາແລ້ວ ເຈົ້າສາວມາແລ້ວ ງາມຢູ່ບໍ່ໜາເດີ ເຈົ້າສາວ ອັນ ພີ່ນ້ອງ. ນ້ອງ ເຈົ້າສາວອັນໜ້າມີແຕ່ສິວ ສາວໜ້າ ຊິໄດ້ເບິ່ງ ສິວ ໃຄແນ່ແຕ່ມັນລົງ ມັນຖືກຄວາມຮ້ອນເດ້ພີ່ນ້ອງຫັ້ນເດ້ ແຕ່ຫາກເຂົາເຈົ້າຈ້າງເຂົາເຈົ້າແຕ່ງມັນກໍຕ້ອງງາມແຫຼະ ຜູ້ບໍ່ໄດ້ອັນໄປຕັດອ້ອຍ ບໍ່ໄດ້ໄປຕັດອ້ອຍກໍບໍ່ໄດ້ຊ້ຳກັນກັບຜູ້ໄປຕັດອ້ອຍ ອີ່ຫຼີອະ ຄືຈັ່ງຊິຊ້ຳກັນກັບພວກເຮົານາງ ແມ່ນ ອັນນີ້ມັນຕາ ມັນລົງແນ່ແລ້ວ ອັນນີ້ ມັນມືດຫັ້ນແຫຼະ ມານະແຮງກວ່ານີ້ ມັນໂຍບແລ້ວນີ້ ເຮົາທາອັນ ມີແຕ່ມັນຍັງແດງຊື່ໆ ເຮົາຊິໄປອັນນີ້ ບາດນີ້ຊິໄປເຮັດກາດບັດເຊີນພີ່ນ້ອງ ເຮົາຊິໄປຊື້ແນວອັນນັ້ນຢູ່ໃສວະ ມາເຮັດອັນແນວໃສ່ ເຮົາຊິພາກັນກຽມງານພີ່ນ້ອງ ຊິເຮັດແນວໃສ່ບັດເຊີນ ເຮົາກໍຊິເຮັດເອງ ເຮົາຄິດວ່າຊິໄປຊື້ພວກອັນກະດາດ ພວກດອກໄມ້ມາຕົບແຕ່ງ ແລ້ວກໍຜ້າໄມ້ເຫ້ຍພີ່ນ້ອງ ຊື້ຜ້າໄມ້ເຫ້ຍມາໃສ່ ຜ້າໄມ້ເຫ້ຍ ໄມ້ເຮີດ ໄປ ດຽວໄປເບິ່ງກັນຢູ່ໝ່ອງຮ້ານນະ ໄປເລືອກອັນກາດບັດເຊີນພີ່ນ້ອງ ເບິ່ງແດ່ພີ່ນ້ອງ ໝໍ້ໜຶ້ງເຂົ້າ ຕົ້ມໄກ່ນະບໍ ອັນນີ້ນະ ບໍ່ໄດ້ໃສ່ໃບຫຍັງແນວມັນຫອມບໍ? ບໍ່ປະ ບໍ່ໄດ້ໃສ່ແນວມັນຫອມບໍ? ໃບຂີ້ຫູດ ວ່າໃບຂີ້ຫູດກໍບໍ່ໄດ້ໃສ່ມັນຫອມບໍ? ໃຫ້ເນື້ອມັນຫອມ ຕຳປູດອກນີ້ນັ່ງໄປໂລດ ຕອນນີ້ກຳລັງໜຶ້ງເຂົ້າ ໜຶ້ງເຂົ້າ ຈັກໜ້ອຍເຂົາເຈົ້າກໍເອົາຊີ້ນມາ ແລ້ວກໍເປັນເນື້ອໄກ່ ອັນນີ້ຕົ້ມເນື້ອໄກ່ ຊິເຮັດຍຳ ສີກໄວ້ ຕຽມໄວ້ ເພາະວ່າເຮົາຊິຮັບແຂກມື້ອື່ນເຊົ້າເອົານະພີ່ນ້ອງ. ບັນຍາກາດຄັກ ຕອນນີ້ກໍກຳລັງເຮັດຢູ່ຄົວກິນພີ່ນ້ອງເອີຍ ແລ້ວກໍຖືກນຶກນອງກັນຢູ່. ສຸກຢູ່ບໍ່? ເອົາ ຄືດຳ ແນວອຸ່ນຫັ້ນນະເນາະ ແມ່ນຫຍັງອັນນີ້ນະ? ໜຶ້ງໝາກກະໂພດວ່າ ໄປສ້າງດອກ ມ້ອຍໝາກກະໂພດ. ແລ້ວ ເປັນພະແນກເສີບເຂົ້າຈ້າ ປ່ຽນໄປເລື້ອຍໆ ທຳແລ້ວກໍທຳໄປ ປ່ຽນພະແນກໄປເລື້ອຍໆ ພີ່ນ້ອງ. ສາວສຸພີກໍອັນຊ່ວຍເຂົາເສີບເຂົ້າຄືກັນ ແລ້ວກໍເຂົາກໍລຽນໃສ່ລາຍຢູ່. ໃສ່ໜ້ອຍໜຶ່ງ ປົກໜ້ອຍໜຶ່ງ ປົກໜ້າມັນໜ້ອຍໜຶ່ງ. ງານຮັບແຂກມື້ອື່ນເຊົ້າເດີພີ່ນ້ອງ.